ສະບາຍດີທຸກຄົນ, ມື້ນີ້ເນາະ ກໍຈະມາແນະນຳວິທີການເຂົ້າເວັບໄຊຂອງໂຮງຮຽນທິບວິຊາຊີບການຂັບຂີ່ເນາະ ສຳລັບການຕອບຄຳຖາມທິດສະດີ ສຳລັບຜູ້ທີ່ວ່າບໍ່ມີເວລາມາຊ້ອມຕອບຄຳຖາມຢູ່ທີ່ໂຮງຮຽນເນາະ ສາມາດຕອບຄຳຖາມຜ່ານມືຖືຂອງທ່ານໄດ້ເລີຍເນາະ. ເຊິ່ງວ່າຂັ້ນຕອນມີແບບໃດແດ່ ດຽວເຮົາມາເຂົ້າເບິ່ງນຳກັນເລີຍເນາະ. ຂັ້ນຕອນທຳອິດ ເຂົ້າມາຄົ້ນຫາໃນ Google ເນາະ ສາມາດພິມຄຳວ່າ ທິບສະຄູນ ຫຼືວ່າ ທິບໄດວິງສະຄູນເນາະ ກົດເຂົ້າໄປ. ແລ້ວທ່ານກໍຈະເຫັນຂຶ້ນມາມີ ທິບໄດວິງສະຄູນ ສາມາດເຂົ້າໄປໃນເວັບໄຊໄດ້ເລີຍເນາະ ຫຼືຖ້າຈະພິມເປັນ tipdriving.com ແຕ່ວ່າຕ້ອງພິມໃຫ້ເຕັມເນາະ ຄືທາງໜ້ານີ້ ທິບໄດວິງ ຈະມີໂຕ https ເນາະ ຕໍ່ຈາກໂຕ P ໄປເນາະ ຕ້ອງພິມໂຕ S ນີ້ໃສ່ ຖ້າວ່າບໍ່ມີໂຕ S ອາດຈະໄປຖືກເວັບໄຊປອມ ເຊິ່ງອາດຈະໄດ້ເຮັດໃຫ້ທ່ານເສຍເງິນ ແຕ່ຂອງເຮົານີ້ຍັງຟຣີຢູ່ ເພາະວ່າເຮົາຈະຊ່ອຍໃຫ້ຜູ້ທີ່ເຂົ້າມານີ້ໄດ້ໃຊ້ເວັບໄຊທີ່ແບບວ່າໂດຍບໍ່ຕ້ອງເສຍເງິນເນາະ. ດຽວເຮົາມາລອງເຂົ້າເບິ່ງກ່ອນ. ທ່ານກໍຈະມາພົບກັບໜ້າຕ່າງຂອງເວັບໄຊໂຮງຮຽນທິບ. ເລື່ອນຂຶ້ນມາກໍຈະມີໝວດຄຳຖາມຍ່ອຍແບບສຸ່ມທີ່ເປັນພາສາລາວເນາະ ແລ້ວກໍແບບເປັນພາສາອັງກິດ ແລ້ວກໍມີຄຳຖາມທີ່ພົບບ່ອຍເນາະ. ເລື່ອນລົງມາອີກໜ້ອຍໜຶ່ງກໍຈະມີໝວດຄຳຖາມທີ່ແຍກເປັນແຕ່ລະໝວດ ເຊັ່ນວ່າ ປ້າຍສັນຍານ. ຖ້າເຮົາຈະເບິ່ງໝວດຕໍ່ໄປ ເຮົາສາມາດເລື່ອນມາທາງຊ້າຍໄດ້ເນາະ ຫຼືວ່າຈະເປັນຄຳຖາມແບບພາສາອັງກິດ ມີແບບເຕັກນິກຂັບຂີ່ ກົດຈະລາຈອນ ຄຸນສົມບັດນັກຂັບຂີ່ ອຸບັດຕິເຫດ ລົດຈັກ ສຸຂະພາບຜູ້ຂັບຂີ່ ໝົດແລ້ວເນາະ. ໂຕນີ້ຈະເປັນຄຳຖາມເປັນໝວດໆ ຖ້າທ່ານຕ້ອງການທົດລອງຕອບຄຳຖາມປະເພດໃດ ກໍສາມາດຄລິກເຂົ້າໄປໄດ້ເລີຍເນາະ. ທີນີ້ເຮົາມາເລື່ອນເບິ່ງຕໍ່ໄປ. ທີນີ້ມາລອງເຂົ້າອຸບັດຕິເຫດເບິ່ງເນາະ. ຕອນນີ້ເຂົ້າມາໝວດອຸບັດຕິເຫດແລ້ວເນາະ. ຈະມີຫົວຂໍ້ອຸບັດຕິເຫດ ແລ້ວຈະມີຄຳວ່າຟຣີເນາະ ຈະເປັນການເຂົ້າແບບບໍ່ໄດ້ເສຍເງິນເນາະ. ໂຕທີສອງນີ້ຈະເປັນຮູບຄ້າຍໆກ່ອງເນາະ ກົດເຂົ້າໄປລອງເບິ່ງ. ໂຕນີ້ໝວດອຸບັດຕິເຫດນີ້ຈະມີໝວດດຽວເນາະ ຄລິກເຂົ້າໄປເບິ່ງ. ຂຶ້ນມາເນາະ ໃນໝວດນີ້ກໍຈະມີຄຳຖາມທັງໝົດ 19 ຂໍ້ ແລ້ວກໍມີເວລາເນາະ 15 ນາທີ. ຖ້າຜ່ານ 80% ແປວ່າຜ່ານເນາະ. ຖ້າທ່ານຈະເລີ່ມຕອບ ແມ່ນໃຫ້ກົດຄຳວ່າ ສະຕາດ. ເຮົາໄປລອງກົດເບິ່ງເລີຍເນາະ. ຕອນນີ້ເຂົ້າມາແລ້ວ ຈະມີຄຳຖາມຂຶ້ນມາເນາະ ແລ້ວກໍມີສາມຄຳຕອບໃຫ້ທ່ານເລືອກເນາະ ວ່າຈະເອົາຂໍ້ໃດທີ່ວ່າຖືກ. ຫຼັງຈາກເຮົາເລືອກຂໍ້ທີ່ໝັ້ນໃຈວ່າຖືກແລ້ວເນາະ ມາກົດ ເນັກ ກໍຈະມາຂໍ້ສອງ. ຫຼັງຈາກເຮົາຕອບເບິດແລ້ວ ກໍມາກົດ ຟີນິດ ເນາະ ຟີນິດ ຄວິດ. ເພິ່ນຈະຖາມວ່າ ເຈົ້າໝັ້ນໃຈບໍ່ທີ່ຈະສົ່ງຄຳຖາມເນາະ ສົ່ງຄຳຕອບ ສົ່ງຄຳຖາມ. ທີນີ້ເຮົາມາເບິ່ງ ກົດໂອເຄ ກໍຈະມີຜົນສຽງອອກມາວ່າເຮົາໄດ້ຫຼືວ່າຕົກເນາະ. ແລ້ວຖ້າວ່າຢາກຕອບຂໍ້ຕໍ່ໄປເນາະ ກົດອອກ ກົດອອກແລ້ວທ່ານສາມາດຕອບໝວດຕໍ່ໄປໄດ້ເລີຍເນາະ. ໂຕນີ້ເຮົາສາມາດອອກຈາກໝວດນີ້ໄດ້ ກົດໂຮມເນາະ ເພື່ອກັບເຂົ້າໄປສູ່ໜ້າຫຼັກ. ທ່ານສາມາດເລືອກຕອບໝວດຕໍ່ໄປໄດ້ເນາະ. ເປັນຈັ່ງໃດເນາະ ການສາທິດການເຂົ້າເວັບໄຊຂອງໂຮງຮຽນທິບຂອງພວກເຮົາ. ໃນຄຳຖາມນີ້ຈະເປັນຄຳຖາມແບບສຸ່ມເນາະ ໃຊ້ສຳລັບຕອບຄຳຖາມ ໃຫ້ນັກຮຽນຝຶກໃນການຕອບຄຳຖາມເນາະ. ຖ້າໄດ້ຊ້ອມເລື້ອຍໆແລ້ວຜ່ານຕະຫຼອດເນາະ ເປີເຊັນທີ່ວ່າຈະເສັງໄດ້ນີ້ກໍຖືວ່າມີເປີເຊັນສູງເນາະ ເພາະວ່າອັນນີ້ເປັນຄຳຖາມແບບສຸ່ມ. ໃນເວລາຕອບຄຳຖາມແທ້ນີ້ກໍຈະເປັນຄຳຖາມອີກປະເພດໜຶ່ງ ແຕ່ກໍໃນໃກ້ຄຽງກັນນີ້ແຫຼະ. ສຳຄັນແມ່ນວ່າຕ້ອງໄດ້ອ່ານປຶ້ມເນາະ ຄຳຖາມແຕ່ລະຄຳຖາມນີ້ຈະເອົາມາຈາກປຶ້ມທີ່ເຮົາໄດ້ຮຽນນັ້ນແຫຼະ. ຖ້າວ່າທ່ານໃດບໍ່ເຂົ້າໃຈ ກໍສາມາດສອບຖາມໄດ້ທາງເຟສບຸກ. ສຳລັບມື້ນີ້ ຂ້າພະເຈົ້າເອງຂໍຂອບໃຈ.